ໝາໂຕໃດນະ? ໝານ້ອຍເດ້ ມັນມີສາມໂຕ ມັນເຫຍໂຕໜຶ່ງ. ເຫຍໂຕໜຶ່ງ. ໂດຍ ໂຕສ່ຳນີ້ເດ້ ໃຫຍ່ກວ່ານີ້ໄດ້ໜຶ່ງ. ມື້ນັ້ນແຫຼະ ອັນບ່າວແສນມັນເຂົ້າມາແລ້ວນ້ຳກິນເບິດ ແລ້ວບ່າວແສນ ມັນເຫຍມື້ໃດອັນ? ມື້ອັນນ້ອງໄປຊື້ນ້ຳກັບບ່າວແສນ. ໂອ້ ມື້ທີ່ວ່າເຂົ້າມາ ເຂົ້າດາວຫັ້ນເດ້ອ້າຍ. ໂອ້ ມື້ນັ້ນກໍມາຄືກັນ ບ່າວຄຳມາຄືກັນມື້ນັ້ນກໍ. ແມ່ນໆ ມີນ້ອງດຳມານຳເດ້. ລົດຫຼາຍໆ ນ້ອງວ່າລົດຢຽບເພິ່ນບໍ່ ຢ້ານວ່າເພິ່ນແລ່ນນຳຫຼັງ. ເນາະ ແຫກໝານປີໃໝ່ກໍແຫກແນວນັ້ນໜຶ່ງໄຄດອກ. ແຕ່ວ່າໝາເສຍແຫຼະ ໂອ້ຍ ໄປນະ ໄປເອົາເປັດມານະ ວ່າຄິດຮອດເປັດເດ້ວ່າ. ຄິດຮອດເປັດ. ຈະໄປຮຸບເປັດຂຶ້ນມານີ້. ເປັດກໍເອົາມາແລ້ວພີ່ນ້ອງເອີຍເນາະ ມານີ້. ເປີດຄລິບເປີດພາບມາພີ່ນ້ອງເອີຍເນາະ ຢູ່ທີ່ບ້ານຫຼັງສີຂຽວ ສີຂຽວບໍ່ ຫຼືວ່າສີຟ້າແຫຼະ. ພໍດີວ່າມື້ນີ້ນະໄດ້ເດີນທາງມາຫາສາວທອງມີພີ່ນ້ອງເອີຍເນາະ ເອື້ອຍຂອງນາງດຳເພິ່ນນັ້ນແຫຼະພີ່ນ້ອງເອີຍ. ມື້ວານນີ້ນະ ບ່າວຄຳເຂົ້າມາຫາແຕ່ນ້ອງດຳມື້ວານ ກໍເລີຍອັນ ມາຢ້ຽມທາງນີ້ກ່ອນວ່າຊັ້ນ ມື້ນີ້ ຈົບຈາກນີ້ນະແມ່ນຊິອັນ ເຂົ້າໄປຫານາງດຳອີກນະ ພີ່ນ້ອງເອີຍເນາະ. ກ່ອນອື່ນກໍມີແຕ່ວ່າທັກທາຍສະບາຍດີເດີພີ່ນ້ອງເດີເນາະ ທັກທາຍສະບາຍດີປີໃໝ່ພີ່ນ້ອງເອີຍ. ສາວທອງມີເອີຍ ເປັນໃດປີໃໝ່ນີ້? ສະບາຍດີ. ປີໃໝ່ນີ້ເຂົ້າດາວແລ້ວບໍ່? ຍັງບໍ່ທັນໄດ້ເຂົ້າ. ເຂົ້າດາວ ໝານ້ອຍເສຍ. ໝານ້ອຍເສຍ. ນັ່ງຄອງທາງໝານ້ອຍ. ເອົາແລ້ວ ໝາໂຕໃດນະ? ໝານ້ອຍເດ້ ມັນມີສາມໂຕ ມັນເຫຍໂຕໜຶ່ງ. ເຫຍໂຕໜຶ່ງ. ໂດຍ ໂຕສ່ຳນີ້ເດ້ ໃຫຍ່ກວ່ານີ້ໄດ້ໜຶ່ງ. ມື້ນັ້ນແຫຼະ ອັນບ່າວແສນມັນເຂົ້າມາແລ້ວນ້ຳກິນເບິດ ແລ້ວບ່າວແສນ ມັນເຫຍມື້ໃດອັນ? ມື້ອັນນ້ອງໄປຊື້ນ້ຳກັບບ່າວແສນ. ໂອ້ ມື້ທີ່ວ່າເຂົ້າມາ ເຂົ້າດາວຫັ້ນເດ້ອ້າຍ. ໂອ້ ມື້ນັ້ນກໍມາຄືກັນ ບ່າວຄຳມາຄືກັນມື້ນັ້ນກໍ. ແມ່ນໆ ມີນ້ອງດຳມານຳເດ້. ລົດຫຼາຍໆ ນ້ອງວ່າລົດຢຽບເພິ່ນບໍ່ ຢ້ານວ່າເພິ່ນແລ່ນນຳຫຼັງ. ເນາະ ແຫກໝານປີໃໝ່ກໍແຫກແນວນັ້ນໜຶ່ງໄຄດອກ. ແຕ່ວ່າໝາເສຍແຫຼະ ໂອ້ຍ ໄປນະ ໄປເອົາເປັດມານະ ວ່າຄິດຮອດເປັດເດ້ວ່າ. ຄິດຮອດເປັດ. ຈະໄປຮຸບເປັດຂຶ້ນມານີ້. ເປັດເພິ່ນກໍເອົາມາແລ້ວພີ່ນ້ອງເອີຍເນາະ. ໝານີ້ເຮົາມາແຕ່ກ່ອນກໍຄືຊິເຫັນຢູ່ດອກພີ່ນ້ອງເນາະ ແຕ່ວ່າບ່າວຄຳບໍ່ຈື່. ມັນມີໝານ້ອຍ ສາມໂຕ ສາມໂຕ ບາດນີ້ຍັງສອງໂຕບາດນີ້. ໂອ້ ຫຍັງ ເພິ່ນຈະໄຫ້ປຶດໆຢູ່ເລີຍຊັ້ນເນາະ ໄຫ້ຄິດຮອດໝາ ຄິດຮອດ ສາມມື້ເລີຍ. ໂອ້ຍ ໂຊກບໍ່ດີເດີພີ່ນ້ອງເອີຍເນາະ ສາມມື້ແລ້ວບໍ່? ໂດຍ ສາມມື້ນີ້ແຫຼະ ກໍບໍ່ເຫັນກັບມາ. ໂອ້ຍ ເຈົ້າຄິດວ່າແນວໃດ? ຄິດວ່າແບບມັນເກີດອຸບັດຕິເຫດບໍ່ ຫຼືວ່າຄົນເອົາໄປ? ເອົ້າ ເຈົ້າຄິດວ່າແນວໃດ? ນ້ອງວ່າລົດຢຽບ ນ້ອງວ່າ. ເອົ້າ ມັນອອກໄປໄກດີນະ. ນ້ອງຍ່າງອອກໄປກັບບ່າວແສນ ລາວກໍຍ່າງນຳກົ້ນກັບແມ່ລາວ ບັດແມ່ລາວຫາແວ່ເຂົ້າສວນອ້ອຍ ແລ້ວນ້ອງກໍຢືນລົມກັບບ່າວແສນເຫິງເຕີບ ແລ້ວຈະໄດ້ຂຶ້ນລົດ ແລ້ວບໍ່ຮູ້ວ່າເພິ່ນແລ່ນນຳກົ້ນບໍ່ ນ້ອງກໍບໍ່ໄດ້ເບິ່ງ. ບັດນີ້ແຫຼະ ພໍລົບມາ ລົບມານ້ອງກໍຂຸດນານຜັກເນາະ ກໍໄດ້ໂອ້ລົມກັບບ່າວແສນເພິ່ນ ລູກນ້ອງຫາເພິ່ນໄຫ້ຜູ້ນ້ອຍນະ. ອ້າຍຢາກໄປຫາບັກໂບ້ ລາວວ່າ. ວ່າອ້າຍໄປຫາບັກໂບ້ແດ່ ນ້ອງລາວວ່າບັກໂບ້ມັນຫຼິ້ນຢູ່ທົ່ງນາ ມັນຫຼິ້ນຢູ່ທົ່ງນາພຸ້ນວ່າ ກໍບໍ່ຮູ້ວ່າໝາເຫ່ຍຫັ້ນນະອ້າຍ. ກໍກິນເຂົ້າແລງບັດນີ້ ກິນເຂົ້າແລງແລ້ວມາຫາໝາບໍ່ພໍ້ ເຫຼືອລົງ ໂອ້ ນັ້ນນະ ເຫຼືອລົງເຂົ້າປ່າອ້ອຍ ບໍ່ຈັກທາງອອກມາບໍ່? ນ້ອງກໍເລາະຫາ ຢູ່ໃນ ກໍຖືລົງພຸ້ນກໍບໍ່ມີ ໄປໃສດາ? ໄປໃສ? ໂຊກບໍ່ດີປານໃດພີ່ນ້ອງເອີຍ ປີໃໝ່ມາພັດແຮ່ງມີແຕ່ເຄື່ອງເສຍ ເຄື່ອງເຫ່ຍຊ້ຳວ່າຊັ້ນ. ເນາະ ສາວທອງມີ ສະບາຍດີ. ສະບາຍດີ. ທັງເປັດທັງໝາບາດນີ້ ຮຸບຫອບ ຮຸບຫອບເນາະ. ໝາເສຍແລ້ວກໍຄິດຮອດເປັດ ລາວຄິດຮອດເມື່ອກີ້ ລາວຈົນໄຫ້. ໝາເສຍຈົນໄຫ້ ຄິດຮອດ ຄິດຮອດໝາ. ໝາຫຍັງນະ? ໝານ້ອຍ. ນ້ອຍເຫ່ຍ. ຕົວຜູ້. ມັນເຄີຍໄປໄກບໍ່? ບໍ່ ແຕ່ກີ້ມັນເຄີຍແລ່ນນຳນ້ອງ ຫາມາແລ່ນຫຼົບມາຖ້າຢູ່ເຮືອນຄືນ. ຈັກເດືອນແລ້ວ ຈັກເດືອນແລ້ວ? ມາໜ້ອຍນະ ນີ້ ກະໂຕຊ່ຳ ນີ້ ມັນກໍຊິຊ່ຳນີ້ແຫຼະນີ້ເນາະ. ຊ່ຳນີ້ແຫຼະ ລຸ້ນດຽວກັນນີ້ແຫຼະ. ລຸ້ນດຽວກັນ. ບໍ່ເຫັນແຕ່ມື້ນີ້ບໍ່? ບໍ່ ແລ້ວບໍ່ເຫັນແຕ່ມື້ເຂົ້າດາວ. ເອົ້າ ມື້ທີ່ວ່າເຮົາມາມື້ນັ້ນແຫຼະ ເຈົ້າເມືອຫັ້ນເດ້. ເຂົາດຳມາຫຼິ້ນນຳ ແຕ່ມື້ນັ້ນພຸ້ນ. ວ່າແທ້ ໄປເລີຍບໍ່? ຄົນເອົາບໍ່ຈັກ. ນ້ອງກໍບໍ່ຮູ້ ນ້ອງກໍຫາ ຫາແລ້ວມາຄິດສວດວ່າ ລິບເຂົ້າປ່າອ້ອຍ ບໍ່ຈັກທາງອອກມາກໍມີ. ລິບເຂົ້າປ່າອ້ອຍ ມີງູມີງຽວບໍ່ຈັກເນາະ. ນັ້ນແຫຼະ ກໍຮ້ອງຫາ ເອີຍເນາະ. ເອົາ ຈັ່ງໃດກໍເຮັດໄດ້ຊະເນາະ. ບໍ່ເຫັນແລ້ວເດ້ຕິ. ບໍ່ເຫັນແລ້ວ ພາວະນາໃຫ້ມັນ ກັບມາ ກັບມາແຫຼະເນາະ. ມາສາມມື້ແລ້ວ ສາມມື້ແລ້ວຕິ. ສາມມື້ແລ້ວ. ຄັນເພິ່ນຢູ່ແຖວນີ້ເພິ່ນລົງມາ ລາວຊິຢູ່ ລາວເຄີຍແລ່ນອອກນຳນ້ອງ ແຕ່ກີ້ລາວແລ່ນເຂົ້າປ້ອມຕຳຫຼວດ ລາວກໍລົງມາຖ້າຢູ່ເຮືອນ ເນາະ. ຫາກໄປກັບໝູ່ ບັດມື້ນັ້ນຫາລາວແລ່ນອອກໂຕດຽວລາວ ຊຸມນີ້ລາວຫຼິ້ນຢູ່ນີ້. ແຕ່ວ່າຕາມຖະໜົນຫົນທາງນີ້ລົດລາບໍ່ຈັກ. ແມ່ນ ລົດກໍຫຼາຍໆເດ້ແຫຼະມື້ນັ້ນນະ. ຢ້ານລົດແຫຼະເນາະ. ຢ້ານລົດຢຽບ ເວົ້າໄປທາງໃດ. ກໍນ້ອງຊິວ່າຢ້ານລົດຢຽບນະ ລູກນ້ອງນະເພິ່ນໄຫ້ ຫຼັງຈາກທີ່ນ້ອງເຂົ້າມາແຕ່ຊື້ນ້ຳກັບບ່າວແສນເດ້ ລາວນັ່ງຫຼິ້ນລົດໃນນີ້ ແລ້ວລາວວ່າ ແມ່ ພາອ້າຍໄປຫາບັກໂບ້ແດ່ ອ້າຍຢາກໄປຫຼິ້ນນຳບັກໂບ້ ລາວວ່າ. ນ້ອງລາວວ່າ ໂອ້ຍ ໝານ້ອຍມັນໄປຫຼິ້ນຢູ່ທົ່ງນາ ຈັ່ງໃດມັນມາວ່າ ກໍບໍ່ໄດ້ວົນ ກໍຈົນຄ່ຳຈົນມືດ ກິນເຂົ້າແລງແລ້ວ ຢາກເກືອມາບັດນີ້ ກໍຮ້ອງຫາ ກໍຮ້ອງບໍ່ພໍ້ ກໍໄປຮ້ອງໃສ່ໝໍໜຶ່ງ ກໍນັ່ງຈົນເດິກ ຄອງທາງໝາ ແນວຊິເຮັດເນາະ. ຄິດຮອດ ເຮັດເບິດທຸກວິຖີທາງນະ ຢາກໃຫ້ໝາລາວກັບມາ. ເຮົາກໍມາສຸມໄຟຜິງອັນນີ້ ນັ່ງຖ້າຈົນເດິກກໍບໍ່ເຫັນ. ຄືຄືນນີ້ໝາເຫົ່າບ່າຍໂມງໜຶ່ງ ນ້ອງກໍລຸກມາຍ່າງຫາວ່າໝານ້ອຍມາກໍບໍ່ມີ. ຈັກເພິ່ນເຮັດຫຍັງ. ຢ້ານລົດລາຫັ້ນແຫຼະ ຄັນມັນອອກໄປທາງທາງ. ແມ່ນແຫຼະ ລົດລາຫຼາຍ. ຄາດເພິ່ນຊິສຽນຫັ້ນນະ ແຕ່ລະມື້ ນ້ອງຄິດວ່າຊິເອີ້ນ ບອກໃຫ້ນ້ອງດຳເອີ້ນເອົາແລ້ວ ເພິ່ນວ່າຢ້ານແລ້ວ ວ່າລາວແລ່ນນຳແມ່ລາວວ່າ. ແມ່ນໆ ກໍເລີຍບໍ່ໄດ້ບອກ. ເນາະ ຄາດເພິ່ນຊິເສຍ ອ້າຍເອີຍ. ຊິເສຍຄືວ່າແຫຼະ. ໄປສະໄປເນາະ ມື້ນີ້ມີຂອງມາມອບໃຫ້ມື້ນີ້ເນາະ. ໄປ ໄປເບິ່ງໃນລົດພຸ້ນໄປ. ໄປເບິ່ງຢູ່ໃນລົດພຸ້ນແຫຼະ ພີ່ນ້ອງເອີຍເນາະ. ໂອ້ ຈັກແລ້ວບາດນີ້ເນາະ. ຍ້າຍມາຢູ່ແປດປຶດ ພີ່ນ້ອງເອີຍ. ໝາກມ່ວງເພິ່ນບໍ່ນະ? ມ່ວງລາວກໍເປັນແຫຼະເນາະ. ໂອ້ ຈັບເສຍເນາະ. ມັນຊິຕິດບໍ່ນີ້ເນາະ? ຕິດ ຢ້ານແຕ່ມັນຫຼົ່ນຫັ້ນນະ. ຕິດເນາະວະ. ມັນເປັນໝາກມ່ວງປ້ອມບໍ່? ແມ່ນບໍ່? ໃຫຍ່ໂຕເດ້ໝາກ. ແມ່ນບໍ່? ໝາກມ່ວງປ້ອມແມ່ນບໍ່? ນ້ອງກະລີກໜ້າ ບໍ່ຈຳເປັນອອກ. ນ້ອງຊວນຂີ້ເປັດມາໃສ່ເນາະ. ນ້ອງດີ ດີເບິ່ງເນາະ. ບາງເທື່ອເພິ່ນຕິດວະ. ມັນກໍຄືຊ່ອງໆຢູ່ແລ້ວນີ້. ຊ່ອງບໍ່? ແຕ່ເບິ່ງຄຳວ່າມັນຕິດ ໝາກມັນໄດ້ກິນນີ້ ພໍຊື້ມາອີກຢູ່ເດ້. ຮອດບໍ່ 10 ໜ່ວຍ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ໜ່ວຍ. ເພິ່ນກໍຫຼົ່ນ ອັນນີ້ເພິ່ນເຫຼືອງ. ເພາະວ່າມັນຍັງໃໝ່ເປັນນີ້ ຢ້ານແຕ່ມັນຫຼົ່ນ. ແມ່ນ ຕົວນັ້ນແຮງດົກ. ເນາະ ຕາດີເນາະ. ເປັນຕົວແທນ ເລື່ອມຕາບໍ່ຄຳ? ໄດ້ຢູ່. ໄປໄດ້ບໍ່ເຮົານີ້? ຊິກ່ອນກໍໄດ້ ເລື່ອມເນາະ. ເລື່ອມຕາ. ເບິ່ງໆ ໄດ້ບໍ່ເນາະ ເດັກນ້ອຍແທ້. ໂອ້ ເດັກນ້ອຍ ໄປຫຼິ້ນບໍ່? ໄປຫຼິ້ນແງ່ນເດ້ ອອກເມືອພຸ້ນແຕ່ເຊົ້າ. ເອີຍເນາະ ຫຼິ້ນເນາະ ໄດ້ບໍ່? ເບິດຢູ່ບໍ່? ໄດ້ບໍ່ນີ້? ເອົາ ບາດໜຶ່ງ ໄປ ໂອເຄ ໄປ ດຽວຂ້ອຍຖືເອງບາດນີ້. ເບິດບໍ່? ເບິດຢູ່ ເບິດຢູ່. ປາກະປ໋ອງ ມາເບິ່ງ ໂອເຄ ໄປ. ກິນເຂົ້າໄດ້? ກິນແລ້ວ ໄດ້ໝົກປາ. ໝົກປາບໍ່? ໂດຍ ໄດ້ອອກມາແຕ່ໃນບ້ານພຸ້ນແຫຼະ. ເຂົ້າຫຼາຍຢູ່ໃສ? ຢູ່ພີ້ບໍ່ ຫຼືວ່າຢູ່ພຸ້ນ? ປີໃໝ່ ໄດ້ຢູ່ບໍ່ ບໍ່ຄຳ? ແຈ້ງຢູ່ບໍ່? ທາງໃດແຈ້ງ? ທີ່ໄດ້ແຈ້ງ. ສາວຄຳມີເນາະ ເດີເນາະ ໂຕເຮົາມີໜຶ່ງບໍ່? ເຈົ້າຊິເອົາໄປໂລດ. ມາ ບໍ່ ມືກ້ອງຫັ້ນນະ ຢືນເອົາມືກ້ອງນະ. ມືກ້ອງບໍ່ນັ່ງບໍ່? ບໍ່ເປັນຫຍັງ ບໍ່ເປັນຫຍັງ. ນັ່ງນຳຄັກເນາະ ອັນນີ້ຄືເຮັດມະພ້າວຈັກນີ້ເນາະ. ເພິ່ນບໍ່ຢາກ ແມ່ນ ນ້ອງໃສ່ລົດໄຖມາ. ຄັນແບບໄມ້ຮ້ອຍຂອງເພິ່ນນີ້ເຮັດຄັກໄດ໋ນີ້ເນາະ. ເພິ່ນຂາຍເທົ່າໃດເກາະ ຂອງໂຕແບບ 200,000 ບໍ່? 250,000 250,000 ບໍ່? ໂອ້ ແພງເນາະ. ຄືໄມ້ເນາະ ໄມ້ ພັກແຕ່ລົມເນາະ ພັກແຕ່ລົມ. ອັນນີ້ນະ ເປັນຜູ້ຫຼັກຜູ້ໃຫຍ່ເນາະ ຕູ້ອານົນເນາະ ຕູ້ລູກຂອງບ່າວແສນເພິ່ນນັ້ນແຫຼະ ຫຼືວ່າຖ້າແມ່ເພິ່ນກໍໄດ້ພີ່ນ້ອງເນາະ. ສ່ວນມາກເຮົາຈະມັກເອີ້ນແມ່ຕູ້ອານົນເນາະ ເພາະວ່າແມ່ຕູ້ອານົນ ອານົນພາເອີ້ນແມ່ຕູ້ນະ ເຮົາເອີ້ນສາວແມ່ເນາະ ສາວແມ່ສາວພໍ່ ເປັນຜູ້ໃຫຍ່ແທ້ບໍ່ໄດ້ກໍໄດ້ ຜູ້ໃຫຍ່ທາງສະຫະລັດອາເມລິກາພຸ້ນແຫຼະ ປາກະປ໋ອງສອງແພັກເນາະ ມີ ເອົາມັນມີຕິ ແພັກຖົງໃຫຍ່ເນາະ ແພັກຖົງໃຫຍ່ພີ່ນ້ອງເນາະ ລົມຄັກເນາະ ແລ້ວກະແປ້ງເດີ ແປ້ງເດັກນ້ອຍແດ່. ສະບູ ສະບູຂ້ອຍເອົາມາສາມຢ່າງ ແຕ່ວ່າເຮັດເປັນແອບໜຶ່ງຫັ້ນແຫຼະ ຫົກກ້ອນ. ສວບໄດ້ເຮີ້ຍເນາະ ບໍ່ກ້າມາແລ້ວ ເຂົາສວບສາຂາ ມີສະບູ ມີນົມເນາະ ນົມຊອງພີ່ນ້ອງເນາະ ແລ້ວກໍຢາສະຫົວນຳເດີ ຢາສະຫົວເປັນເສັ້ນໆແບບນີ້ນະເນາະ ມີຢູ່ນີ້ເດ້ ຢູ່ໃນຮ້ານເລີຍ ຢູ່ໃນຮ້ານວ່າຊິເອງນີ້ແຫຼະ ທາງແມ່ເພິ່ນເນາະ ອຸດໜູນຮ້ານຄ້າໃໝ່ພີ່ນ້ອງເນາະ. ແລ້ວກະຂະໜົມເອລເຊ ມີຂະໜົມເອລເຊນີ້ກະສອງເນາະ ມີນຳແດ່ ມີສອງແກັດເນາະ ມີໄວ້ ທີ່ວ່າທາງແມ່ເພິ່ນທາງຄ້າໃຫ້ລູກກ່ອນນະ ວ່າຊັ້ນ. ປີໃໝ່ຂໍໃຫ້ມັນເຮັງໆ ວ່າຊັ້ນ ແລ້ວເພິ່ນກໍຊື້ມາໃຫ້ເຈົ້າແຫຼະ ຊື້ມາໃຫ້ລາວແດ່ວ່າຊັ້ນ. ແລ້ວກໍມີຂະໜົມຫຍັງເນາະພີ່ນ້ອງ ທີ່ວ່າສອງຢ່າງດອກ ທີ່ແມ່ລາວວ່າ ເປັນຜູ້ເອີ້ນບໍ່ຄືກັນບໍ່ເນາະ. ກໍເລີຍຖາມທາງອັນນ່າ ແມ່ນົນເພິ່ນກໍ ເອົ້າ ແມ່ນບໍ່ ເຈົ້າຟັງຜິດບໍ່ຈັກ ວ່າຊັ້ນ. ກໍເລີຍເປັນ ຢ້ານເປັນນຳບໍ່ຈິດ ອັນນ່າ ຟັງອັນນ່າຜິດບໍ່ຈັກ ຈົດໄວ້ກໍຢ້ານວ່າເວົ້າບໍ່ຄືກັນບາດນີ້ ເອີ້ນຊື່ບໍ່ຄືກັນ. ແຕ່ຂະໜົມເອລເຊນີ້ແຫຼະ ເອລເຊແດ່ ແລ້ວກໍຂະໜົມອັນນີ້ເນາະ ເອລເຊຄືກັນ ເອລເຊບໍ່? ແມ່ນ ຄົນລະຊື່ ຄົນລະຊື່. ເນາະ ຊົງແບບດຽວກັນຢູ່ ຊົງແບບດຽວກັນ ຊົງແບບດຽວກັນ. ເບິ່ງເດີ ແຕ່ວ່າບໍ່ຄິດວ່າມັນບໍ່ມີເນາະ ມັນບໍ່ມີ ກໍຄືສາມີເພິ່ນວ່າ ກໍເລີຍບໍ່ໄດ້ຊື້ ແຕ່ຊິເອົາເງິນຫັ້ນແຫຼະເນາະ ເງິນໃຫ້ເພິ່ນເດີ ເງິນໃຫ້ທາງສາມີເພິ່ນກ່ອນ. ມັນຫາຊື້ຂະໜົມບໍ່ເຫັນໄດ້ຊະ ເອົາ ມີເອີຍ ເດ້ ຊື້ແບບໃດ ເນາະ ໂອເຄ ໂດຍ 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 ທາງແມ່ເພິ່ນເນາະ ຢາກໃຫ້ເດັກນ້ອຍກິນນຳແດ່ຫັ້ນແຫຼະ. ແມ່ນ ປາກະປ໋ອງ ສາມຄອບຄົວ ພີ່ນ້ອງເອີຍເນາະ. ດີໃຈມື້ນີ້ກໍໄດ້ຮັບໜ້າທີ່ພັກໃຫ້ເພິ່ນເນາະ. ທາງນ້ອງດຳບໍ່ໄດ້ອອກມາບໍ່? ເພິ່ນເອົາເພິ່ນຊິອອກມາ ບໍ່ ໃຫ້ນ້ອງເຂົ້າໄປກ່ອນ ເລີຍອອກມາ. ກິນຫຍັງມາ? ນ້ອງນະ ມື້ນີ້ເພິ່ນຕຳເຂົ້າປຸ້ນໄປສູ່ນ້ອງກິນ ໂອ້ ເຮົາກິນສອງຄຳຈົນຢາກໄຫ້. ເຜັດບໍ່? ເຜັດບໍ່? ເຜັດນຳ ລາວກິນເຜັດ ສາວດຳ. ເບິ່ງໄດ້ເນາະ ມີເຜັດຫຼາຍກະເພາະໄດ້ເນາະ. ແມ່ນແຫຼະ. ມັນເຜັດມັນຈັ່ງແຊບ ລາວວ່າ. ໂອ້ຍ ຂ້ອຍກິນນຳເຈົ້າບໍ່ໄດ້ເດີ ດຳເອີຍ. ມັນເຜັດເອງ. ມັນເຜັດແຮງ ກິນບໍ່ໄດ້ເດີ. ເອົາ ພີ່ນ້ອງເອີຍເນາະ ຄືຊິແນວນີ້ແຫຼະ. ແມ່ນ. ຖືວ່າດີໃຈຫຼາຍມື້ນີ້ເນາະ. ໂດຍ ດີໃຈ ໄດ້ມອບເຄື່ອງມອບຂອງໃຫ້ແລ້ວ ພໍເດັກນ້ອຍ ພໍໄດ້ຍົວະເດັກນ້ອຍ ພີ່ນ້ອງເອີຍເນາະ. ເດັກນ້ອຍນະ ກັບຂະໜົມນີ້ ໂອ້ຍ ມັກແທ້ໆ ພີ່ນ້ອງ. ມີແຕ່ແນວນັ້ນແຫຼະ ທາງສາວທອງມີເອີຍເນາະ. ດຽວຕອນນີ້ຊິເຂົ້າໄປຫາທາງສາວດຳເພິ່ນອີກຢູ່. ມື້ວານນີ້ບໍ່ໄດ້ມາ ມື້ວານນີ້ເນາະ ກໍເລີຍວ່າ ເອົ້າ ດຽວມື້ນີ້ແຫຼະວ່າຊັ້ນ. ທາງເຈົ້າແມ່ເຈົ້າພໍ່ເພິ່ນມອບການມອບງານໃຫ້ ກໍເລີຍວ່າແລ່ນ ມາຢ້ຽມມາຢາມເພິ່ນຕິ ກ່ອນວ່າຊັ້ນຫັ້ນນະ. ກໍທາງແມ່ເພິ່ນຄ້ຳຄູນເຮືອນໃໝ່ ພີ່ນ້ອງເອີຍ ເນາະ. ເອົາ ທາງສາວທອງມີ ຂອບຄຸນ ຂອບຄຸນທາງສາວແມ່ເພິ່ນແດ່ເດີເນາະ. ໂດຍ. ກໍບໍ່ມີຫຍັງ ມີແຕ່ຊິຍົກມືສອງມືໄວ້ໃຊ້ໃຫ້ພອນນີ້ແຫຼະແມ່ເອີຍ. ຂອບອົກຂອບໃຈທີ່ວ່າມາຊ່ວຍເຫຼືອລູກ ຫຼຸດພົ້ນຈາກຄວາມທຸກຄວາມຍາກຄວາມລຳບາກແມ່ເອີຍ. ພໍໄດ້ລືມຕາອ້າປາກໄດ້ ເບົາຈິດນຳແດ່ ຄຸນສະພານບຸນເນາະ ເພິ່ນຍື່ນມືເຂົ້າມາຊ່ວຍປີໃໝ່ປີເມືອງ ກໍຂໍໃຫ້ເຈົ້າມີໂຊກມີໄຊ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ເຮັດອີ່ຫຍັງກໍຂໍໃຫ້ເຈົ້າສ້າງບຸນກຸຂຶ້ນ ຂໍໃຫ້ຄວາມຮັກຂອງເຈົ້າທຸກຄົນ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ຢູ່ດີມີແຮງ ສາ ທຸເນາະ. ດີມີແຮງປີໃໝ່ເນາະ ປີໃໝ່ກໍຢູ່ດີມີແຮງຄືກັນ. ແຕ່ວ່າຄືຊ່ວງນີ້ນີ້ ໄມ້ຍັງບໍ່ທັນມາບໍ່? ຕ້ອງເມືອເບິ່ງ ຍັງບໍ່ມີ. ຍັງບໍ່ມີບໍ່? ຄືວ່າໄດ້ເບິ່ງໄມ້ ຄົນເຮັດວຽກ ພັກຜ່ອນໃນຮອບປີໃໝ່ເນາະ ຊົດເຊີຍຫັ້ນແຫຼະ ພີ່ນ້ອງເອີຍເນາະ. ຊົດເຊີຍປີໃໝ່ນຳ. ຊົດເຊີຍປີໃໝ່. ກໍໄດ້ອອກເມືອເວັນນີ້ ກໍໄດ້ເບິ່ງທີ່ເບິ່ງທາງໄວ້ຢູ່ເນາະ ກໍໄດ້ ໂອ້ ວ່າຊິຍ້າຍຂຶ້ນມາກອງຢູ່ເທິງ. ເບິ່ງອັນນັ້ນບໍ່? ທ່ານເພິ່ນບໍ່? ຍ້າຍມາຢູ່ນຳໝູ່ພີ້. ໂດຍ ທາງອັນອະໄພເພິ່ນວ່າ ໃຫ້ເຈົ້າຂຶ້ນມາກອງພ້ອມກັບຂ້ອຍນີ້ແຫຼະ ລາວວ່າ. ສົມມຸດຈຸເຈົ້າບໍ່ໄດ້ມານອນ ພໍໄດ້ຂ້ອຍເບິ່ງໃຫ້ ລາວວ່າ. ອໍ ກໍເລີຍວ່າ ເອີ ຂ້ອຍເອີຍວ່າ ບາງທີເຮົາກໍອາດຊິບໍ່ໄດ້ເຮັດຫຍັງ ແມ່ນແຫຼະ ເຮັດສ່ຳໃດສ່ຳໜຶ່ງເນາະ. ເບິ່ງຫັ້ນແຫຼະເນາະ. ໂດຍ. ທາງສາວດຳກໍຄືວ່າແຫຼະພີ່ນ້ອງ ເບິດແລ້ວບໍ່? ແລ້ວແລ້ວບໍ່ ທ່ານເພິ່ນ? ແລ້ວເດ້. ແລ້ວເດ້. ໂດຍ. ເຮັດໃໝ່ອີກບໍ່ບັດນີ້? ຍັງ ຍັງ ກໍເມື່ອຍເນາະ. ເຮັດຖ່ານນີ້ບໍ່ທຳມະດາເດ້ພີ່ນ້ອງເອີຍເນາະ. ແຕ່ວ່າເຕົານີ້ມັນໜ້າຊິໄວກວ່າເຕົາອົບຢູ່ເນາະ. ໂດຍ. ເຕົາອົບນີ້ຄືເຮົາອົບນີ້ ອົບເປັນອາທິດ ຖ້າມັນມອດຂ້າງໃນ ຖ້າມັນດັບຂ້າງໃນ ຖ້າມັນດັບຄັກແນ່. ເຕົານີ້ມອດນ້ຳໄປນຳ ຫົດໄປເລີຍ. ຫົດໄປເລີຍເນາະ. ໂດຍ. ກໍໄດ້ດ້ວຍຄວັນໄວແມ່ນບໍ່? ແມ່ນ ຄວັນລົມແບບນີ້ແຮງໄປໄວເດ້. ແມ່ນບໍ່? ໂດຍ. ອໍ ເພິ່ນວ່າປ່ອຍພື້ນເພິ່ນນະ ເພິ່ນວ່າເພິ່ນຢ້ານໄພປານໃດ. ເບິ່ງແຫຼະເນາະ ລະມັດລະວັງໄດ້ບໍ່? ອາຊີບໄຮ່ຖ່ານ ອາຊີບອັນນ່າເຮັດຖ່ານ ພີ່ນ້ອງເອີຍເນາະ. ບໍ່ໄດ້ແກ້ໄຂນຳຄອບຄົວໄປ ເພິ່ນກໍໄດ້ເຮັດມານີ້ຫຼາຍແລ້ວເນາະ. ແຕ່ຮັບຈ້າງໄຮ່ໃຫ້ໝູ່ ແມ່ນບໍ່? ໂດຍ. ໂອ້ ລູກຍັງຜູ້ບົກຍັງນ້ອຍກໍເອົາໄປນອນຂ້າງເຕົາຖ່ານ ແລ້ວກໍຮັບຈ້າງໄຮ່. ເຮັດແຕ່ໃດມາແລ້ວເນາະ. ໂດຍ. ແຕ່ວ່າມີແຕ່ສູ້ໆ ແລ້ວກໍຄືເບິ່ງແຫຼະ ແຖວນີ້ ຄັນວ່າເຂົາເຈົ້າຮັບຄົນຕັດອ້ອຍ ເຮົາກໍຕັດນຳເຂົາເນາະ. ໂດຍ. ເພິ່ນຈ້າງຕັດອ້ອຍກໍຕັດອ້ອຍ. ແຕ່ວ່າໃນຊ່ວງນີ້ນ້ອງກໍຍັງບໍ່ທັນຢາກໄປທາງປານໃດ. ຄືວ່າໄປມື້ນີ້ກໍຂຶ້ນຮອດຮຸ່ມໆກັນຍ່າງຂຶ້ນມາ ເພາະວ່າລົດເພກັນໃຈຮ້ອນ ອຸ້ມລູກຍ່າງຂຶ້ນມາ. ໂອ້ຍເນາະ ຢ້ານຢູ່ ຢ້ານມັນເຫ່ຍແຫຼະ ມັນເຫ່ຍມັນເສຍແຫຼະຫຼາຍກວ່າ ໃຫ້ມັນມານະ ບໍ່ສົ່ງດອກເນາະ. ບໍ່ສົ່ງແລ້ວ ສາມມື້ແລ້ວ ສາມມື້ແລ້ວ ເສຍເລີຍແຫຼະ. ແຕ່ນ້ອງຂຶ້ນ ນ້ອງກໍຢ້ານລົດຢຽບ. ແມ່ນ ແທ້ ໄປເດ້ກັບນ້ອງນ້ອຍເດ້ ລາວໄຫ້ ລາວຢາກໄປຫາລາວ ລາວຫຼິ້ນລົດຢູ່ ພໍຮ້ອງຫາມາບໍ່ເຫັນ ນ້ອງກໍຄືສວນນັ້ນ ແມ່ ມ່ນແລ້ວວ່າລູກໄຫ້ຫາມາວ່າ ໂອ້ຍ ແລ້ວກໍມ້ອຍແລ້ວ ບັດນີ້ນັ່ງຄອງທາງກໍບໍ່ມາ ກໍໄປຮ້ອງໃສ່ ໄປແລ້ວຕິ ກໍບໍ່ມາ. ຕື່ນເຊົ້າມາກໍໄປຊວນລາວໄປນະວ່າ ພາຂ້ອຍໄປເລາະຫາໝາແດ່. ໂອ້ຍ ລາວວ່າຊິໄປຫາທາງໃດ ຂ້ອຍຢ້ານລົດຢຽບ ລາວວ່າ. ແມ່ນ ເພາະອັນມື້ນັ້ນຫັ້ນມີໝານ້ອຍຢູ່ປ້ຳນ້ຳມັນ ກໍລົດຢຽບຕາຍ ກໍຊ້ຳດຽວກັບໝານ້ອຍນ້ອງນີ້ແຫຼະ. ເນາະ ກໍລົດຫຼາຍມື້ນັ້ນ ບໍ່ໃຫ້ມັນອອກໄປຂ້າງນອກຫັ້ນແຫຼະເນາະ ລົດມັນຫຼາຍ. ພີ່ນ້ອງເນາະ ຄືຊິແນວນີ້ແຫຼະ ລົມແຫຼະພີ່ນ້ອງເອີຍເນາະ ປີໃໝ່ນີ້ ລົມເນາະ ລົມເຢັນໆ. ຢູ່ເທິງເຮືອນນ້ອງດຳກໍຍັງລົມຄັກ. ລົມບໍ່? ລົມຄືກັນເນາະ. ລົມໂຕນເດ້ ຢູ່ນີ້ກໍໄຄແນ່. ລົມເລີຍນີ້ ໂອ້ຍ ແຮງຄັກເລີຍນີ້. ເຂົາເຈົ້າວ່າຄຶດຮອດ ໄປຄາວດຽວກໍຄຶດຮອດເຮືອນເນາະ ຄືວ່າແຫຼະ ຕັ້ງແຕ່ມາ ປະກາດມາແລ້ວ. ເວົ້າຢູ່ນີ້ເຖົ້າເອີຍ ເນາະ ກໍລືມແລ້ວ ເພິ່ນກໍມາຖາມ ແລ້ວໄຫ້ ແລ້ວຄຶດຮອດ. ແມ່ນແລ້ວວ່າຢູ່ ແພງຢູ່ເດີອ້າຍເອີຍ. ຄຶດ ໂອ້ຍ ແບບວ່າເຮົາໄດ້ມາຢູ່ພີ້ແລ້ວ ໄປປະຂ້ອຍເນາະ. ແມ່ຢູ່ບ່ອນສະບາຍ ໄປປະກັນເນາະ. ປະຂ້ອຍຊະ ຈະຊິເປັນຈັ່ງໃດເອີຍ. ຄັນແນວວ່າຄົນເກັບໄປລ້ຽງກໍບໍ່ເປັນຫຍັງ ດີເນາະ. ໂດຍ ກໍດີໃຈ ແຕ່ເທື່ອລາວໄດ້ຢູ່ບ່ອນສະໜຸກສະບາຍ ຢ້ານລົດຢຽບຕາຍນີ້ແຫຼະ. ເສຍດາຍ ຄຶດຮອດບໍ່. ເນາະ ມີແຕ່ຈັ່ງໃດກໍຕາມແຕ່ຟັງໄປເນາະ. ກໍຄືມື້ນີ້ແຫຼະພີ່ນ້ອງເອີຍເນາະ ມີແຕ່ວ່າດຽວຊິໄປຫາທາງສາວດຳເພິ່ນເດີ. ກໍຖືວ່າດີໃຈເດີ ໄດ້ເຮັດວຽກເຮັດງານທີ່ທາງພໍ່ແມ່ເພິ່ນມອບໝາຍງານໃຫ້ພີ່ນ້ອງເອີຍເນາະ. ຖ້າຫາກວ່າບາງສິ່ງບາງຢ່າງບໍ່ຄົບບໍ່ຖ້ວນເນາະ ຜິດພາດປະການໃດ ກໍຂໍໂທດຂໍອະໄພເດີ ທັງພໍ່ທັງແມ່ເນາະ. ແລ້ວກໍດີໃຈແຫຼະ ທາງບໍ່ຈິດເອງກໍໄດ້ເນາະ ທີ່ວ່າທັງພໍ່ທັງແມ່ເນາະ ຊັບພອດ ຊົດຊ່ວຍທາງຮ້ານນີ້ກໍແມ່ນພີ່ນ້ອງເນາະ ແລ້ວກໍໃນການຊື້ເຄື່ອງຊື້ຂອງໃນຮ້ານອີກນີ້ກໍ ໂອ້ ບໍ່ຈິດເອງກໍແຮງດີໃຈເນາະ. ຈັ່ງໃດກໍຂໍໃຫ້ຢູ່ດີມີແຮງແຫຼະເນາະ ປີໃໝ່ນີ້ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ໃນໜ້າທີ່ວຽກງານເນາະ ສຸຂະພາບຮ່າງກາຍກໍຂໍໃຫ້ມີແຕ່ສຸກກາຍສະບາຍໃຈເດີ ພໍ່ກັບແມ່ເດີເນາະ. FC ເຊັ່ນດຽວກັນເນາະ ປີໃໝ່ນີ້ກໍຂໍໃຫ້ຢູ່ດີມີແຮງເນາະ. ມື້ນີ້ມາຫາທາງເອື້ອຍຂອງສາວດຳ ດຽວຊິເຂົ້າໄປຫາທາງນ້ອງດຳເອງພີ່ນ້ອງເອີຍ. ດຽວເກັບໄວ້ເດີ ທາງອັນນ່າ ສາວທອງມີ ຜູ້ໃດດຽວມື້ໜ້າມື້ໃນຊິມາຫາໃໝ່ເດີ. ຟັງເບິ່ງ ທີ່ວ່າທາງທີມງານຊິແວະເຂົ້າມາລອບແລງບໍ່ຈັກ ເພາະວ່າເພິ່ນພາກັນໄປວັດ ແມ່ນ ພາກັນໄປວັດ ແລ້ວກໍໄດ້ຍິນຂ່າວວ່າຊິແວະ. ນ້ອງແມ່ນຢູ່ໃດ໋ ໂອ້ ນ້ອງເພິ່ນຖາມຢູ່ ບໍ່ ນ້ອງເຂົ້າໄປມື້ນັ້ນ ອັນມື້ວານນີ້ ຈ້າ ເພິ່ນພັກວຽກເນາະ ເພິ່ນກໍໄດ້ເຂົ້າໄປໂຮງງານ ໂດຍ ຫົວໜ້າລະໃຊ້ວຽກ ໂດຍ ເພິ່ນເລີຍວ່າ ເພິ່ນອັນເຫັນໜ້າໂຕະມັນງາມຫັ້ນນະ ເພິ່ນລະໄດ້ຂໍນຳຫົວໜ້າເພິ່ນ ປ່ຽນກັນເດີກັບຄ່າແຮງຂ້ອຍ ເພິ່ນວ່າ. ໂດຍ ໂດຍ ເພິ່ນວ່າຊິເອົາອັນນີ້ໃຫ້ບ່າວແສນ ເພິ່ນຊິເອົາຕ້ອນປີໃໝ່ ເພິ່ນວ່າ. ແລ້ວ ໂອ້ຍ ໂຕນັ້ນມັນງາມກວ່າ ເພິ່ນວ່າ. ໂອ້ ກໍໄດ້ເຂົ້າໄປເຮັດກໍງາມຄືເພິ່ນວ່າໄດ້ເອີ. ກໍເລີຍວ່າ ຕຳອິດວ່າຊິແກ່ຂຶ້ນມາ ຫາກຫາລົດບໍ່ໄດ້ ເລີຍວ່າ ຖ້າບ່າວແສນມາ ຈັ່ງໃຫ້ເພິ່ນຂັບເຂົ້າໄປເອົາເລີຍ. ເພິ່ນຊິຫັກຄ່າແຮງຂອງຕົວເອງ ໂດຍ ແລ້ວເອົາຕົວງາມໃຫ້ບ່າວແສນ. ໂດຍ ຄ່າແຮງເພິ່ນໃຫ້ມື້ໜຶ່ງເທົ່າໃດວະ ຫຼືວ່າເປັນເດືອນ? ເພິ່ນເວົ້າວ່າ ອັນໜ້າໂຕະອັນນີ້ນະ ຄັນຂ້ອຍຂາຍນີ້ ຂ້ອຍຂາຍ 500,000. 500,000 ເນາະ. ໂດຍ ກະແຕ່ກີ້ເພິ່ນກະຄ້າງຢູ່ ເງິນເກົ່າເງິນໃໝ່ເພິ່ນກະຖືວ່າຍັງຄ້າງຢູ່ຫັ້ນນະ ກໍເລີຍວ່າ ໂອ້ ຂ້ອຍຊິເອົາອ້າຍເອີຍ ເພິ່ນວ່າ. ໂອ້ ໂອ້ ແພງເດ້ເນາະ. ກະງາມ ງາມຄືເພິ່ນວ່າຢູ່ ງາມ ຫາກຊິນ້ອຍລຸ້ນນີ້ ຫາກເພິ່ນງາມ. ມີບ່ອນນັ່ງຄັກໄດ໋ນີ້ເນາະ ຊິໄດ້ເນາະ. ໂອ້ ອັນນີ້ຍັງບໍ່ທັນແລ້ວເດ້ນີ້ເນາະ ແມ່ນບໍ່? ເຮັດອັນນັ້ນ ອັນນັ້ນແມ່ນບໍ່? ເພິ່ນຍັງ ຄຳວ່າເຮັດແລ້ວນີ້ ເພິ່ນຕົກແຕ່ງສີແມ່ນບໍ່? ອັນໃດລູກ? ມານີ້ ຂະໜົມ ຂະໜົມ ມາແມ່ ມາ ຂະໜົມ ຂະໜົມໄວໆ ເອົາຂະໜົມນີ້ ຂະໜົມນີ້ໄວ້ ບ່າວຊື້ຂະໜົມມາໃຫ້ນີ້. ເພິ່ນໃຫ້ ເພິ່ນຄອງທາງພໍ່ເພິ່ນບໍ່ຂຶ້ນມາຈັກເທື່ອ ນ້ອງຖາມພໍ່ເດ້ ອຸ້ຍ ເຈົ້າຢ່າໄປຖາມນຳ ອອກມາຮອດເຮືອນແລ້ວເພິ່ນວ່າ. ນ້ອງພາຍ່າງລັດມາທາງນັ້ນເດ້. ໂດຍ ໂດຍ ໂດຍ. ຢ່າໄປບິດບັກມ່ວງໄປເດີ ຂະໜົມເດີຫຼ້າເດີ ເອົາຂະໜົມ ມາໄດ້ໄໝ? ເພິ່ນຂີ້ອາຍ ຂີ້ ອາຍບໍ່? ມາຖູຍ່າເອົານົມໄໝ? ໂອ້ ແລ່ນນະ ໄວໆ ຂະໜົມ ຂະໜົມນີ້ ເຫັນບໍ່ນີ້? ໂອ້ໂຫ ຖູຍ່າ ຖູຍ່າເດີ ຖູຍ່າເດີ ຈ້າ ນີ້ ເອົາ ກິນ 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 ຂອບໃຈເດີ ສະບາຍດີ ຂອບໃຈເດີ ຊື້ຂະໜົມມາໃຫ້ຫຼານ ຂອບໃຈ ເຮັງໆ ລວຍໆ ປີໃໝ່ ຖືກເລກສາມໂຕເດີ ເດີ ໂອ້ຍ ຄົນເອີຍເນາະ ໄປຊະເດີ ໂດຍ ຢູ່ດີມີແຮງທັງສາວທອງມີເດີ ໂດຍ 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 ສະບາຍດີ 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 ຕາກ້ອງກໍຢູ່ດີ ຢູ່ດີມີແຮງ ຢູ່ດີມີແຮງ ໂອເຄ ໂອເຄ ສາທຸເນາະ ມື້ໜ້າມື້ໃນມາຫາໃໝ່ ມື້ໜ້າມື້ໃນກາຍມາກະແວ່ ໄປ ພີ່ນ້ອງເອີຍ ຄລິບນີ້ກໍຊິຈົບຄລິບກ່ອນ ບາດນີ້ ໃຫ້ຢູ່ດີມີແຮງ ສະບາຍດີ.